ສະບາຍດີ ທັກທາຍສະບາຍດີຕອນຄ່ຳທຸກຄົນ. ອັນນີ້ກະກຳລັງຈະມືດແລ້ວເນາະທຸກຄົນເນາະ, ກຳລັງຈະຮອດ 6 ໂມງຕົງແລ້ວເນາະທຸກຄົນເນາະ, ຍັງອີກ 4 ແລະ 5 ນາທີເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ, ມາເບິ່ງວ່າຈາກສະຖານີຄິວລົດເມສາຍໃຕ້ໄປນີ້ ບັນຍາກາດຕອນແລງເນາະ ຈະເປັນແບບໃດເນາະທຸກຄົນເນາະ. ມາເບິ່ງບັນຍາກາດລົດຕິດນຳກັນທຸກຄົນເນາະ. ນີ້ມີລົດບັນທຸກກໍຫຼາຍ, ນີ້ລົດເມລຽນກັນຢູ່ຫັ້ນແມ່ນໝົດເລີຍເນາະທຸກຄົນເນາະ. ລົດເມຫຼາຍຄັນເຕີບເນາະ, ຕອນນີ້ກຳລັງຈະອອກມາ ລົດຕິດ. ຫາກະລ້ຽວອອກມາຈາກຄິວລົດສາຍໃຕ້ເນາະ, ນີ້ກະຢູ່ໃກ້ໆຄິວລົດສາຍໃຕ້ເລີຍເນາະ, ຫ່າງຈາກຄິວລົດສາຍໃຕ້ໜ້າຈະ 10 ແມັດ 20 ແມັດ ປະມານ 20 ແມັດ 30 ແມັດນີ້ແຫຼະ. ລົດຕິດ ລົດຕິດບັກໄກໆທຸກຄົນ. ໂອ້ ເລນນີ້ນີ້ລົດບັນທຸກຫຼາຍແຮງ, ຊ່ວງນີ້ລົດຫຼາຍ. ເຮົາຈະພາທຸກຄົນທີ່ຮັບຊົມບັນຍາກາດເນາະ ຕັ້ງແຕ່ຄິວລົດສາຍໃຕ້ນີ້ໄປຫາເສັ້ນໜອງບຶກເບິ່ງເນາະທຸກຄົນເນາະ, ເສັ້ນທາງຕັດໃໝ່ໜອງບຶກ ເບິ່ງວ່າບັນຍາກາດຈະເປັນແບບໃດເນາະທຸກຄົນເນາະ. ມາເບິ່ງວ່າຕອນຄ່ຳຕອນມືດແບບນີ້ ເພິ່ນຈະໄຕ້ໄຟຫຼືບໍ່ໄຕ້ເນາະ, ມາເບິ່ງໄປພ້ອມໆກັນເລີຍເນາະ. ປົກກະຕິເສັ້ນນີ້ກໍໜ້າຈະຄວນໄຕ້ນະ ແຕ່ວ່າເພິ່ນກໍບໍ່ໄຕ້ເນາະ, ຕອນນີ້ກໍມືດແລ້ວເນາະ. ຫຼືວ່າອາດຈະໄຕ້ຕອນ 7 ໂມງບໍ່ເນາະ ກໍບໍ່ແນ່ໃຈເນາະ. ໄປ ສ່ວນຊິໄປໄດ້ລົດເມຄັນນີ້ກໍໄດ້ ລົດຕິດແຮງ. ລົດບັນທຸກຫຼາຍແຮງ. ຢາກລ້ຽວໄປຢູ່ ຢາກລ້ຽວອັນໄປທາງຂ້າງນີ້ ລົດຫຼາຍແຮງ. ຢູ່ຊ້າຍມືນີ້ລົດບັນທຸກມັນຫຼາຍແຮງ. ລ້ຽວໄປບໍ່ໄດ້ເລີຍ ຊ້າຍມືເຕັມ. ເບິ່ງລົດບັນທຸກໄປ. ບັນຍາກາດລົດຕິດນຳກັນເດີທຸກຄົນ. ນີ້ເນາະ ເສັ້ນທາງເສັ້ນນີ້ຈາກຄິວລົດສາຍໃຕ້ນີ້ໄປທາງດົງໂດກນີ້ ຕິດສຸດໆເລີຍທຸກຄົນເນາະ. ແລ້ວກະລ້ຽວຂວາ ຂີ່ເຂົ້າໃນເມືອງຈາກເສັ້ນທາງເລກທີ 13 ນີ້ກະຕິດເນາະ. ປະມານ 4 ໂມງເຄິ່ງລົງມານີ້ ຫາ 6 ໂມງເຄິ່ງນີ້ ເລນນີ້ນີ້ສຸດໆເລີຍ ທີ່ສຸດຂອງທີ່ສຸດເນາະ ຄວາມລົດຕິດ ສຳລັບມື້ປົກກະຕິເນາະ. ແຕ່ຂະໜາດມື້ເສົາມື້ອາທິດກະຕິດ ແຕ່ວ່າກໍຈະບໍ່ຫຼາຍປານນີ້ເນາະ ຈະບໍ່ໜັກປານນີ້. ໜ້າຈະແຊກຂວາຊະ. ແຊກຊ້າຍຊ້ຳ ໄມ່ຊິແຊກຂວາ ຂວາລົດຫຼາຍ ລົດນ້ອຍຫຼາຍ. ມືດທຸກຄົນເນາະ ໃນການຂັບຂີ່ຕາມເສັ້ນທາງຢູ່ນະຄອນຫຼວງຊີ້ເນາະ. ນີ້ຄືເຮົາເຫັນຢູ່ນີ້ນະ ມືດໆ ກະລົດໃຫຍ່ກໍພໍໄຄເນາະ ແຕ່ວ່າລົດຈັກນັ້ນເນາະທຸກຄົນເນາະ ກະມີຄວາມສ່ຽງອີກຫຼາຍເຕີບເນາະ ຄວາມສ່ຽງຫຼາຍ. ເຈົ້າບໍ່ທັນລົດເມຕິບໍ ຫຼືຈັ່ງໃດເນາະ ລັດລົດເມເອົາ. ຂີ່ລັດລົດເມເອົາ. ມີເຫັນລົດເມກາຍ ລົດເມຄັນນີ້ ແຂວງຫຼວງພະບາງ. ແລ້ວ ລົດເມຄັນທາງໜ້ານີ້ທຸກຄົນ ອັນນີ້ຫຼວງພະບາງ ຄຸນໝິງນີ້ນີ້ ເບິ່ງຕົວໜັງສືຢູ່ເທິງ ບໍ່ແນ່ໃຈວ່າຈະເຫັນບໍ່ ຫຼວງພະບາງ ຄຸນໝິງ. ໂອ້ ໂອເຄ ດຽວເຮົາຜ່ານຈຸດນີ້ໄປກ່ອນເນາະ ເພາະວ່າມືດ ຢ້ານທຸກຄົນບໍ່ເຫັນເນາະ ມືດໂພດ. ຕິດໄຟແດງແລ້ວທຸກຄົນ ຕອນນີ້ຫາກະຈະຮອດແຖວໄຟແດງເນາະ. ຕິດແລ້ວ. ຂຽວແລ້ວທຸກຄົນ ໄຟແດງສີ່ຮອບເນາະ. ເອີຍ ຄັນວີໂກ້ຄັນນີ້ຂັບຈັ່ງໃດ? ສະທ້ອນແສງຈາກຕາລົດແມ່ນທຸກຄົນວ່າ. ນີ້ ໂອ້ ລົດເມອັນ BRT ນີ້ນະທຸກຄົນເນາະ. ທີ່ຈິງບ່ອນເສັ້ນດົງໂດກນີ້ ຄັນບໍ່ເຮັດຢູ່ທາງຂ້າງນີ້ ຄັນເຮັດຢູ່ທາງຂ້າງນີ້ໄດ້ ຄັນເຮັດຢູ່ທາງກາງນີ້ຍັງຍາກເນາະທຸກຄົນເນາະ. ການສັນຈອນປົກກະຕິກໍລຳບາກຢູ່ແລ້ວເນາະ ຂ້າງລະສາມສີ່ເລນກໍລຳບາກຢູ່ແລ້ວ ຈະມາບີບແບບນີ້ອີກເນາະທຸກຄົນເນາະ. ເສັ້ນດົງໂດກ ຂຶ້ນຊື່ເລື່ອງລົດນີ້ແມ່ນໂຄດຕິດເລີຍ. ເບິ່ງລົດບັນທຸກນີ້ທຸກຄົນ ທ່ຽວ ປາດໂທ້ ຊ່ວງນີ້ນີ້ກະ ການຂົນສົ່ງສິນຄ້ານີ້ກະຫຼາຍເນາະ ເພີ່ມຂຶ້ນຫຼາຍ ເພາະວ່າຄົນຈີນມາຢູ່ ແລ້ວກະມາລົງທຶນຢູ່ລາວເຮົານີ້ຫຼາຍແຮງເນາະ. ການສັ່ງເຄື່ອງສັ່ງສິນຄ້າກະ ເຂົາເຈົ້າກະຈະສັ່ງກັນມາຫຼາຍ ຫຼາຍ. ປີນີ້ຖືວ່າ ທ້າຍປີນີ້ຖືວ່າສຸດເລີຍເນາະທຸກຄົນເນາະ. ເຄື່ອງຂອງໃຊ້ທຸກຢ່າງເນາະ ເຂົາເຈົ້າເອົາມາແຕ່ຈີນເນາະທຸກຄົນເນາະ. ຄືເຊັ່ນໂຕທາງໜອງບຶກ ເສັ້ນທາງຕັດໃໝ່ໜອງບຶກເນາະ ມີແຕ່ຮ້ານຂອງຄົນຈີນ ເຄື່ອງໃຊ້ຂອງຄົນຈີນ ມີຄົບທຸກຢ່າງເລີຍຢູ່ເລນນັ້ນນະເນາະ. ເຄື່ອງໃຊ້ ລົດລາ ທຸກຢ່າງເລີຍ. ລົດບັນທຸກ ອັນນີ້ກໍລົດບັນທຸກ ເສັ້ນທາງແຄບບໍ່ແຄບນີ້ ມັນເຮັດສະຖານີລົດເມດ່ວນຢູ່ເນາະທຸກຄົນເນາະ. ໂອ້ຍ ຈະດ່ວນຈັ່ງໃດ ລົດຕິດປານນີ້ພຸ້ນນະ. ເສັ້ນທາງສ່ຳນີ້ນີ້ທຸກຄົນ ຄັນເຮັດຢູ່ນຳຂ້າງນີ້ແມ່ນເຫັນດີນຳເນາະທຸກຄົນເນາະ ເຫັນດີນຳ. ອັນນີ້ຈະເປັນບັນຍາກາດທາງໜ້າມະຫາວິທະຍາໄລແຫ່ງຊາດເນາະ ມຊ ດົງໂດກເນາະທຸກຄົນເນາະ. ກໍຍັງໄຄທີ່ເພິ່ນໄຕ້ໄຟເດ້ ໄຕ້ໄຟມືດປິກເລີຍທຸກຄົນ. ບັນຍາກາດຊ່ວງຄ່ຳຄືນເນາະ ຕອນມືດແລ້ວ ມາຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດຕອນມືດນຳກັນວ່າຈະເປັນແບບໃດເນາະ. ແບັດເຕີຣີອາຊຽນເຮົາ ສັ້ນນີ້ນີ້ເພິ່ນໜ້າຈະໄຕ່ໄປຮອດພຸ້ນແຫຼະເນາະ ທາງດ່ວນພຸ້ນແຫຼະເນາະ ໄປທາງສີເກີດ ໄປກາຍສີເກີດໄປອີກ ໄປຮອດພຸ້ນແຫຼະເນາະ. ໄປບັນຈົບຢູ່ເສັ້ນທາງເລກທີ 13 ເໜືອເນາະທຸກຄົນເນາະ. ໃນທີ່ສຸດກໍອອກມາໄດ້ນະທຸກຄົນເນາະ ໃຊ້ເວລາໄປ ຈັກນາທີເນາະ 10 ປາຍນາທີເນາະ ໃຊ້ເວລາ 10 ປາຍນາທີ ເກືອບ 16 ນາທີເນາະທຸກຄົນເນາະ ກ່ອນທີ່ຈະຫຼຸດອອກມາໄດ້ເນາະ ເຫັນບໍ່? ຫຼັງຈາກວິດໂຕສີ່ແຍກຕັນມີໄຊຫັ້ນແລ້ວກະ ບໍ່ມີໄຟແລ້ວທຸກຄົນເນາະ ມືດແລ້ວ ມືດແລ້ວ. ຄິດວ່າເພິ່ນຊິໄຕ່ໄປຈົນສຸດພຸ້ນແຫຼະເນາະ ເສັ້ນທາງເລກທີ 13 ເໜືອພຸ້ນນະ ໂຕທາງຂຶ້ນທາງດ່ວນແຖວຕະຫຼາດອົກຊີພຸ້ນນະທຸກຄົນເນາະ. ຄິດວ່າເພິ່ນຈະໄຕ່ພຸ້ນ ບໍ່ແມ່ນ ນີ້ເພິ່ນໄຕ່ເປັນແຕ່ໄລຍະນີ້ທຸກຄົນ ແມ່ນບໍ່? ຄືທີ່ເວົ້າມາຫັ້ນເລີຍແມ່ນບໍ່ທຸກຄົນ? ບໍ່ໄດ້ໄຕ່ລຽນກັນເດ້. ເປັນຫຍັງຄືບໍ່ໄຕ່ລຽນກັນເນາະ? ຄັນໄຕ່ລຽນກັນມັນກໍໜ້າຈະງາມເນາະ ແລ້ວກໍຈະຮຸ່ງດີເນາະ. ເສັ້ນໄຟແຍງທາງນີ້ເປັນອີ່ຫຍັງທີ່ສຳຄັນທີ່ສຸດເນາະທຸກຄົນເນາະ ທັງລົດໃຫຍ່ ລົດຈັກ ແລ້ວກະບຸກຄົນທີ່ຢູ່ຂ້າງທາງຈັ່ງຊີ້ນະເນາະ ເຂດນີ້ເພິ່ນກໍຈະໄຕ້ໄຟ. ບັນຍາກາດຊ່ວງຄ່ຳຄືນຈະປະມານນີ້. ນີ້ ເອົາ ເປີດປິດ ເປີດປິດໄປແຕ່ລະໄລຍະເນາະ ປະມານນີ້. ດຽວເຮົາຈະລ້ຽວຊ້າຍທາງໜ້ານີ້ເນາະທຸກຄົນເນາະ. ດຽວໄປຊື່ໄປສີເກີດເນາະ ລ້ຽວຊ້າຍໄປດົງນາທອງເນາະ. ລ້ຽວມາເສັ້ນທາງນີ້ກະມືດເນາະທຸກຄົນເນາະ ເສັ້ນທາງດົງນາທອງ ຫຼືວ່າຕັດອອກໄປຫາເສັ້ນທາງຕັດໃໝ່ໜອງບຶກນີ້ນະເນາະທຸກຄົນເນາະ. ເສັ້ນທາງນີ້ເພິ່ນກໍບໍ່ໄຕ້ໄຟນະທຸກຄົນເນາະ ກະຄິດໄວ້ແລ້ວວ່າເສົາໄຟນີ້ໜ້າຈະບໍ່ແມ່ນເສົາໄຟພະລັງງານແສງອາທິດເນາະ. ຄັນຖ້າເປັນເສົາໄຟພະລັງງານແສງອາທິດນີ້ ມັນກໍໜ້າຈະຮຸ່ງແລ້ວເນາະປານນີ້. ນີ້ບັນຍາກາດຕອນຄ່ຳນີ້ທຸກຄົນເນາະ ກະໄດ້ເຫັນໄປພ້ອມໆກັນນີ້ແຫຼະເນາະທຸກຄົນເນາະ. ບັນຍາກາດຕາມເສັ້ນທາງນີ້ເນາະ ມືດນະທຸກຄົນເນາະ. ທີ່ຈິງນະ ເສົາໄຟໂຕນີ້ເຮັດໃໝ່ເດ້ ໜ້າຈະຄວນໃຊ້ພະລັງງານແສງອາທິດຊະເນາະ ຄິດຫຼາຍກໍໄດ້ເນາະທຸກຄົນເນາະ. ອັນນີ້ແບບມືດເລີຍ ມືດອີ່ຫຼີອີ່ຫຼໍເລີຍເນາະທຸກຄົນເນາະ. ແຖວນີ້ແຮ່ງບໍ່ມີເຮືອນຄົນຫຼາຍປານໃດ ເສັ້ນທາງກໍມືດເນາະ. ການຂັບຂີ່ລົດຈັກນີ້ ລົດຈັກນີ້ສຳຄັນທີ່ດີ. ສຳຄັນລົດຈັກນີ້ແຫຼະ ບໍ່ເຫັນລູບໍ່ເຫັນທາງ ລົດໃຫຍ່ກະບາງຄັນກະຂັບໄວເນາະ ກະບໍ່ໄດ້ຊິວ່າອັນນັ້ນເດ້ ຄ່ອຍໄປຄ່ອຍມາ ການຂັບຂີ່ອັນຕະລາຍ ໄຟບໍ່ມີແຍງທາງ. ມືດ ມືດເລີຍ ບໍ່ເຫັນຫຍັງເລີຍເນາະ ກໍຊິເຫັນແຕ່ຕາຫຼັງລົດນີ້ແຫຼະທຸກຄົນເນາະ. ໂອເຄ. ກໍຈະປະມານນີ້ເນາະ ສຳລັບຄລິບວິດີໂອນີ້ທຸກຄົນເນາະ ເພາະວ່າມັນມືດເນາະ ບໍ່ເຫັນຫຍັງເດ້ ມັນຖ່າຍບໍ່ຫຍັງບໍ່ໄດ້ແລ້ວ. ກະຄິດຢູ່ວ່າ ສັກ 10-20% ນີ້ ຄິດວ່າໜ້າຈະເປັນພະລັງງານແສງອາທິດ ແຕ່ກໍບໍ່ແມ່ນເນາະທຸກຄົນເນາະ. ລົດໄຕ່ຕາສູງ ຍັງເປັນພະລັງງານອັນນັ້ນຢູ່ເນາະ. ສຳລັບຄລິບວິດີໂອນີ້ ເຮົາຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.